ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ປິດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ໄດ້ໄຂຂຶ້ນໃນວັນທີ 13 ແລະ ສຳເລັດລົງໃນວັນທີ 14 ມີນາ 2025 ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ນາງ ວົງເດືອນ ວັດຕະໂສ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງທຸລະຄົມ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມໃຫຍ່ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນກອງປະຊຸມເຂົ້າຮ່ວມທັງໝົດ 132 ສະຫາຍ, ຍິງ 42 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງຈຳນວນ 2,114 ສະຫາຍ. ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມໄດ້ຍົກສູງຄວາມຮັບຜິດຊອບ, ມີລະບຽບວິໄນ, ສຸມສະຕິປັນຍາຂອງຕົນ ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ປະສົບຜົນສຳເລັດຢ່າງສະຫງ່າງາມຕາມຈຸດປະສົງ ແລະ ຄາດໝາຍທີ່ກອງປະຊຸມໃຫຍ່ກຳນົດໄວ້. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ໄດ້ລົງປະຊາມະຕິຢ່າງເປັນເອກະສັນ ຮັບຮອງເອົາຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມໃນ 5 ປີຕໍ່ໜ້າ ປີ 2025 ຫາ 2029 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງ ໄດ້ເອກະພາບກັນຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາ, ຊີ້ນຳ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຜ່ານມາ. ກອງປະຊຸມໃຫຍ່ຍັງໄດ້ໄຈ້ແຍກຢ່າງເລິກເຊິ່ງບັນດາສາເຫດທີ່ພາໃຫ້ມີຂໍ້ຄົງຄ້າງ, ຈາກນັ້ນຈຶ່ງຮັບເອົາຂໍ້ສະຫຼຸບທີ່ເປັນບົດຮຽນໃນໄລຍະຜ່ານມາ. ກອງປະຊຸມໃຫຍ່ຄັ້ງທີ 8 ບັນດາຜູ້ແທນເຂົ້າຮ່ວມກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງທຸລະຄົມສະໄໝທີ 8 ມີຈຳນວນ 23 ສະຫາຍ, ຍິງ 5 ສະຫາຍ. ຜູ້ແທນກອງປະຊຸມໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນ 17 ສະຫາຍ ແລະ ສຳຮອງ 2 ສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກເມືອງທຸລະຄົມຄັ້ງທີ 8 ໄດ້ເລືອກເອົາຄະນະປະຈຳພັກເມືອງ ປະກອບມີ 7 ສະຫາຍ, ຍິງ 2 ສະຫາຍ, ເລືອກເອົາສະຫາຍ ນາງ ວົງເດືອນ ວັດຕະໂສ ເປັນເລຂາພັກເມືອງ, ເລືອກເອົາສະຫາຍ ບຸນເລີດ ສີຫາປັນຍາ ແລະ ສະຫາຍ ນາງ ຈັນທະມາໄລ ບຸນໄຊທິບ ເປັນຮອງເລຂາພັກເມືອງ, ເລືອກເອົາສະຫາຍ ເຢຍວື ຈົງເນັງ ເປັນປະທານກວດກາພັກເມືອງ, ສະຫາຍ ນາງ ລັດສະໝີ ໄຊຊະນະວົງ ແລະ ສະຫາຍ ວົງສະຫວັນ ອຸໄທວັນ ເປັນຮອງປະທານກວດກາພັກເມືອງ. ກອງປະຊຸມໃຫຍ່ຍັງໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງ ທີ່ໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກພັກ, ພະນັກງານ, ລັດຖະກອນ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ຜົນງານຫຼາຍດ້ານ. ພ້ອມນັ້ນສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງ ແລະ ຊີ້ທິດເຍືອງທາງແຕ່ລະດ້ານລະອຽດ, ພ້ອມທັງໃຫ້ຄວາມເຊື່ອໝັ້ນແກ່ຄະນະພັກຊຸດໃໝ່ ທີ່ຈະສືບຕໍ່ນຳພາ, ຊີ້ນຳ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ໃຫ້ມີຜົນສຳເລັດຢ່າງສູງ.